ໂທ້ ມື້ນີ້ອາຫານເກີດ ອາຫານເກີດພີ່ນ້ອງ ຈັດຊຸດໃຫຍ່. ວັນນີ້ເຮົາຈະຍ່າງໝູກິນແບບແຊບໆ. ສະບາຍດີພີ່ນ້ອງ ພົບພໍ້ກັບຊ່ອງບ່າວໄຊຄືເກົ່າພີ່ນ້ອງ. ສະບາຍດີ FC ເບິດສູ່ຜູ້ສູ່ຄົນ. ຕອນຄ່ຳໆ ຕອນເລີກງານແລ້ວ ບັນຍາກາດກໍແບບຕອນນີ້ກຳລັງອືຄືຢູ່. ນ້ຳຈິ້ມຫຍັງກໍນີ້ນະ? ຊີຟູດບໍ່? ນ້ຳຈິ້ມຊີຟູດ. ອາໂກຍ ນ້ຳຈິ້ມຊີຟູດຄືປານແຈ່ວອັນຈ້ຳໝາກ ຈ້ຳປີ້ງຂຽດພີ່ນ້ອງ. ໂອ້ຍ ອີ່ຫຼີເດ້. ປານແຈ່ວຈ້ຳປີ້ງຂຽດ. ມື້ນີ້ເປັນມື້ວັນທີ 16 ເນາະ ມື້ນີ້ນະ ວັນທີ 16. ມື້ນີ້ນະຈັດມື້ດຽວນີ້ແຫຼະ ມື້ອື່ນນະ ຄັນຖືກຫວຍຖືກເບີກໍຈັດອີກເນາະ. ມື້ອື່ນເລກອອກແລ້ວເນາະ. ເອີ ທີ 17. ມື້ນີ້ເປັນ ປາດ ພຸງບໍ່ນັ້ນ ຫຼືອີ່ຫຍັງນີ້? ພຸງ. ໂອ້ ໄຟແຮງໂພດບໍ່ຈັກວະ ເນາະ. ພີ່ອ້າຍຈັດຊຸດໃຫຍ່. ໂອ້ ໄຟແຮງໂພດບໍ່ຈັກວະ. ຂ້ອຍວ່າມັນແຮງໂພດ ຂ້ອຍວ່າໄຟນະ. ເຕົາກໍສີດຳໆເນາະ. ຄັນບໍ່ເອົາຂີ້ເຖົ້າໃສ່. ຂີ້ເຖົ້າບໍ່ມີ ບໍ່? ເອົາຫີນໃສ່. ຂີ້ດິນໃສ່ເນາະ. ເທົ່າໃດນີ້ ເບິດເທົ່າໃດນີ້? ປະມານ 100 ກວ່າບາດ. ມີແຕ່ອັນພຸງ ອັນໝູບໍ່ ພຸງແບບ ອັນນັ້ນມັນບໍ່ລີນບໍ່? ລີນມັນ ນີ້ລະ. ໂທ້ ຍົວໆເລີຍຈ້າ. ລີນມັນ. ນ້ຳລາຍແຕກຈາດໆໂລດພີ່ນ້ອງ. ບໍ່ໄດ້ພ້ອມໜ້າພ້ອມຕາກັນນີ້ ຈັກແມ່ນຈັກປີແລ້ວເນາະ. ຮອດ 10 ແລ້ວບໍ່ຈັກວະ. ເກືອບ. ມາຮອດກໍຈັກໜ້ອຍເນາະ. ເອີ ມາຮອດກໍຈັກໜ້ອຍ. ແຕ່ກີ້ຕອນເຮົາມາ ໄອ້ແບບສັງສັນກັນນະ ຊ່ວງນະສົງການເນາະ. ສົງການ ສົງການຂຶ້ນດາດຟ້າພຸ້ນແຫຼະພີ່ນ້ອງ ເຕັມກັນຢູ່ຫັ້ນແຫຼະ. ມັນບັນຍາກາດພັດໄດ້ຢູ່ດາດຟ້າ ພັດເສຍແຕ່ຍຸງຫັ້ນແຫຼະ. ອັນແຕ່ວ່າ ໂອ້ ປະເດັນຂອງເຮົາກໍຄື ຊີມເບິ່ງດູ ເຈົ້າຊີມເບິ່ງແລ້ວບໍ່? ເອົາເຫັດຕິມາຈິ້ມເບິ່ງ. ເຫັດນີ້? ເອີ ເຫັດນາງຟ້ານີ້ບໍ່? ເອີ ກິນບໍ່ ບໍ່ນີ້ບໍ່? ນັ້ນເດ້ ໝູກໍມີນະ ໝູອັນນັ້ນນະ ຈິ້ມເບິ່ງ. ແຊບແລ້ວບໍ່? ມັນຕ້ອງຊີມເບິ່ງກ່ອນເນາະພີ່ນ້ອງ ກັບເຂົ້າເຮົາ ບໍ່ແມ່ນວ່າກິນແບບນີ້ຕະຫຼອດເດ້ພີ່ນ້ອງ. ອັນນີ້ນະເດືອນລະເທື່ອຊະປະ. ແບບເງິນອອກແລ້ວກໍກິນ ແບບເງິນອອກແລ້ວກໍຈັກໜ້ອຍຫັ້ນນະ. ບໍ່ວ່າເດືອນລະເທື່ອກັບແນວແຊບໆຈັກເທື່ອໜຶ່ງເນາະ. ບໍ່ໄດ້ວ່າເອົາຕະຫຼອດເດ້ ເອົາຕະຫຼອດຈະວ່າມັນກໍ ເຮົາກໍໄດ້ແຕ່ກິນເພື່ອຢູ່ແລ້ວ ຢູ່ເພື່ອກິນບໍ? ເທົ່ານີ້ ໂທ້ ໄດ້ຢູ່ສ່ຳໜຶ່ງ ເອົາແບບ ໂອ້ ແຕ່ວ່າຍ່າງກໍຕ້ອງໃຫ້ມັນສຸກເດ້. ສຸກແລ້ວເນາະ. ມັນຖ້າບໍ່ສຸກມັນກິນບໍ່ໄດ້ເດ້ນີ້ນະ. ໝູມັນບໍ່ແມ່ນອັນນັ້ນເນາະ. ໂອ້ຍ ມັນເນື້ອໝູເຮີ້ຍ. ໝູມັນເປັນເນື້ອນະ. ພຸງບໍ່ນັ້ນນະ ແມ່ນນະ? ພຸງມັນ ພຸງມັນຫັ້ນເນາະ. ເອົາ ໂອ້ຍ ມັນກໍຫວານປາກຂ້ອຍແລ້ວ ຄັນແບບນີ້ນະ. ເຮົາກໍເຮັດງານມື້ນີ້ມື້ແລກກໍ ປາດ ຈັກຊິເປັນຈັ່ງໃດແລ້ວ ແຕ່ວ່າໄປເລື້ອຍໆເນາະ. ງານມື້ແລກນີ້ເຮົາມັນບໍ່ທັນເຂົ້າໃຈດອກ ບໍ່ມີຜູ້ໃດເຂົ້າໃຈງ່າຍໆດອກ ງານມື້ແລກ. ກໍຕ້ອງໄປເລື້ອຍໆ ແຕ່ຂະໜາດດຳນາ ຜູ້ບໍ່ເຄີຍດຳຍັງດຳບໍ່ເປັນໄດ້ມື້ແລກ ຄັນບໍ່ມີຜູ້ສອນເນາະ. ໂອ້ຍ ໂອ້ຍ ແລ້ວ ເພື່ອຊິເຂົ້າໝູໄດ້ເນາະ. ເອີ ເພື່ອຊິຮູ້ຈັກນັ້ນຜູ້ນັ້ນຜູ້ນີ້ເປັນແນວໃດແນວໃດ. ໂທ້ ພີ່ນ້ອງ ດັບໝົດແລ້ວນີ້ນະ. ໂທ້ ເຫັນແລ້ວນ້ຳລາຍແຕກຈາກໆໂລດນີ້ນະ. ໂອ້ ຕົດ ອາໂກຍໂລດ ມັນດັງປວດໂລດ. ຫຼານເຮົາກໍບໍ່ເຂົ້າຮອດກ້ອງນະ ຫຼານແຕ່ລະຄົນນະ ໂອ້ ຄັກອີ່ຫຼີເດ້. ຍາກນະ ເພື່ອຊິເຂົ້າກ້ອງໄດ້ນະ. ມັນເປັນຍ່າງໝູ ຫຼືມັນເປັນເຜົາໝູ ພີ່ນ້ອງ. ຕອນນີ້ມັນກຳລັງດຸເດືອດຢູ່ ດຸເດືອດອີ່ສັງ ດຸເດືອດຍ້ອນຄວັນນີ້ແຫຼະ. ມື້ແລງນີ້ນອນຝັນດີໆ ເທື່ອໄດ້ເນາະ ພໍຕໍ່ລົມຫາຍໃຈຈັກໜ້ອຍກໍຍັງດີເນາະ. ເພາະວ່າຕັ້ງແຕ່ລົງມານີ້ ຕັ້ງແຕ່ວັນທີ 9 ອາໂກ ອາໂກຍ ພີ່ນ້ອງເບິ່ງຊ່ອຍຂ້ອຍແດ່. ຂ້ອຍວ່າແຫຼະນາ ມັນກໍກຸ້ມໆຢູ່ ເຈົ້າບໍ່ມາປີນມັນຈັກເທື່ອ. 9 9 ລົງມາ 9 10 ຮອດ 10 ເນາະ 10 11 12 13 14 15 16 ໂອ້ 7 ມື້ເນາະ. ເຂົາເຈົ້າໄດ້ເງິນນຳໂອນັ້ນແຫຼະ ຂ້າງລ່າງ. ປາໂທ້ ອ້າຍຂ້ອຍຊິໃຫ້ຂ້ອຍອັນກິນໝູອັນເຜົາແລ້ວ ຄັນແບບນີ້ນະ ເນື້ອເຜົາ. ກັບເຂົ້າເຮົາກໍນີ້ແຫຼະ ເຮັດນາງຟ້າ ອັນນັ້ນ ຈັກອີ່ຫຍັງ ອັນນັ້ນ ທອດໜັງໝູບໍ? ມີແຕ່ໝູຕິຊັ້ນ? ຮະ? ໜັງເປັນຫຍັງ ໜັງອີ່ຫຍັງນັ້ນຊະ? ຂາວໆ ແຄບໝູ. ອໍ ໝູອີກແລ້ວ ແຄບໝູນັ້ນ. ອັນນີ້ກໍຄືນ້ຳພິກ ນ້ຳຈິ້ມ. ອັນນີ້ຈະເປັນຊັອດທີເດັດສຳລັບ ພີ່ນ້ອງ ປາ ກະວ່າເນາະ ເຮົາຊິເປັນໝູຈີ່ ຫຼືເປັນໝູເຜົາ. ໂທ້ ຄັກໆໆ ໂອ້ ແຕ່ວ່າຄັກເດີພີ່ນ້ອງ ເອົາກິນແບບນີ້ແລ້ວຈັ່ງຄັກ ແບບໄມ້ຊົ່ວ ໆ ແບບອາໂກຍແລ້ວແບບນີ້ຄັກໆ ແບບ ໄມ້ຊົ່ວໆເດີ ແບບມີອັນຂີ້ເຜົາຂຶ້ນແດ່ຈັກໜ່ອຍ ແບບມີຄວັນແດ່ຈັກໜ່ອຍ ຕິດໆຈັກໜ່ອຍ ບາ ແຊບແລ້ວນະ ເມນູເດັດແຊບ. ຈູດອີກ ຈູດອີກແມ່ ຫຼານກໍຢາກຈະໃຫ້ຈູດ ທັງຍ່າງທັງກິນ ມັນກໍເບິດໃນສຸດຄັກໃນນີ້ແລ້ວ. ຂຶ້ນໄປຈັບນົກຈັກທຸ່ມ? ກິນແລ້ວຂຶ້ນໄປຈັບບໍ່? ປະມານ 2 ທຸ່ມກວ່າ. ຮຽບຮ້ອຍບາດນີ້ພີ່ນ້ອງເອີຍ ກິນນ້ຳແກ້ມນ້ຳແລ້ວອີ່ມບາດນີ້ ມີແກ້ມໄປນຳນີ້ແຫຼະເນາະ ຈັກໜ່ອຍແກ້ເມື່ອຍ. ໂອ້ ພີ່ນ້ອງ ວິວດາດຟ້າພີ່ນ້ອງ ຫຼັງຈາກກິນເຂົ້າແລ້ວເນາະ. ໂທ້ ບັນຍາກາດເມືອງກຸງ ກຸງເທບມະຫານະຄອນ. ມາຢູ່ນີ້ນະ ບໍ່ຮູ້ດອກວ່າຊິຈຸດໃດເປັນຈຸດໃດນະພີ່ນ້ອງ. ມີແຕ່ໄຟແສງສີ. ຄິດຮອດບ້ານເດ້ ຄິດຮອດບ້ານເຮົາເດ້ ໂອ້. ມືດກໍຄືພີ່ນ້ອງ ເສື້ອກໍບໍ່ໄດ້ໃສ່ ຂຶ້ນມາແຕ່ເຮັດງານ ຖອດເສື້ອແລ້ວຮ້ອນກະດອຍເນາະ. ຍັງບໍ່ທັນໄດ້ອາບຮອດນ້ຳຊັ້ນເດ້ພີ່ນ້ອງ. ພີ່ນ້ອງ ບ່າວໄຊກໍຊິໄດ້ຂໍອຳລາພາຈາກເນາະ ປິດຄລິບກ່ອນເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບໃຈ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວໄຊ. ຝາກກົດໄລພີ່ນ້ອງ ກົດແຊ ກົດກະດິ່ງເນາະພີ່ນ້ອງເນາະ. ຝາກຊ່ອຍເຊຍຊ່ອຍດັນນະພີ່ນ້ອງ. ໄປພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.